ບັ້ງຫ້ວຍສຸດທ້າຍແລ້ວເຮົາມາ ປ່າໄມ້ບຸກຄົນນີ້. ຈັບຈຸດພິກັດມີຮຽບຮ້ອຍແລ້ວ ໄດ້ຕີໃສ່ໄດ້ຮຽບຮ້ອຍ ຢູ່ຈຸດໃດແລ້ວນະ. ໄປ ອັນນີ້ຄືທີ່ອັນນ່າ ເບີ 7 ເບີ 8 ຢູ່ພາກພູນີ້ນີ້ ຄັບ ແຕ່ວ່າ ເຮົາເບິ່ງຄັນລົດມາງ່າຍ ເຮົາກໍໄດ້ມາ ເຮົາກໍຕ້ອງໄດ້ມາ ເຮົານອນ ເຮົາຍ່າງມາກໍໄດ້ ລົງຫັ້ນຕົວະ ເຫັນທາງມັນໃໝ່ ເຫັນບໍ່ 14 15 ຢູ່ເປີ້ນພູນີ້ ພາກນີ້ ແຕ່ວ່າມາເຮັດທາງໄປໄກໆ ມັນອ່າວຕົວນັ້ນເນາະ ເອົາທາງສາຍແຮ່ນີ້ພູຕົວນັ້ນ ພູດ້ານບົນພູກາລະນີເດ້ ພູຕົວນັ້ນ ສັງເກດເບິ່ງປ່າໂລດ ກາລະນີ ມັນຈະ ຄັນວ່າມັນມີກາລະນີນີ້ ມັນຈະເປັນແຮ່ສະຫຼາຍ ນັ້ນລະທີ່ວ່າຂ້ອຍວ່າທີ່ສົນໃຈນະ ຕົວນັ້ນ ອັນນີ້ຂົວໄມ້ ຂົວອູ່ ທີ່ປະຊາຊົນສ້າງຂຶ້ນ. ຕາຍາຍເປັນຕາສຽວຂະໜາດ ໂອ້ ອາໄສກົກໄມ້. ເບິ່ງເອົາເດີພີ່ນ້ອງ ໂອ້ ສຽວຫຼາຍຂົວອູ່ນີ້ ບໍ່ກ້າຮອດຂ້າມຈີນ້ຳລະ ຂ້າມນ້ຳລະ. ມີແຕ່ຊິກັບ. ໂອ້ ສ້າງໄດ້ດົນແລ້ວ. ມີແຕ່ປ່າໜໍ່ໄມ້ລັນນະ. ຜ່ານຂົວອູ່ ສຳຫຼວດເບິ່ງບັ້ງສະຫງວນ ຕົວນັ້ນຂົວອູ່ທີ່ເຮົາໄປ ສຽວຫຼາຍຄືຂົວອູ່ຈິງ. ເລີຍ ບໍ່ໄດ້ຫວາອາຈານ? ບໍ່ມີປາເລີຍ ບໍ່ມີປາເລີຍ. ເອົ້າ ນີ້ລະຫວາ ເຫັນມັນລອຍຢູ່. ນີ້ບາງສ່ວນ ຂຶ້ນບໍ່? ເບິ່ງ ໂອ້ຍ ນ້ຳກໍບໍ່ເຫັນແລ້ວ. ມຶງສັງເກດເບິ່ງນະ ໂຕໃດຂຶ້ນທີ່ມັນແຕກຂຶ້ນມາ. ກ້ອນທີ່ມັນແຕກເລີຍ ດຳ.